ວາລະທີໜຶ່ງ ລາຍງານຜົນການຈັດຕັ້ງປະຕິບັດມະຕິກອງປະຊຸມຜູ້ຖືຫຸ້ນຜ່ານມາ. ລາຍງານຜົນການຈັດຕັ້ງປະຕິບັດມະຕິກອງປະຊຸມຜູ້ຖືຫຸ້ນວິສາມັນ ຄັ້ງທີ 1 ປະຈຳປີ 2025 ທີ່ຜ່ານມາ ເພື່ອໃຫ້ຜູ້ຖືຫຸ້ນຮັບຊາບເຖິງຜົນສຳເລັດການຈັດຕັ້ງປະຕິບັດມະຕິກອງປະຊຸມດັ່ງກ່າວ. ກອງປະຊຸມວິສາມັນຜູ້ຖືຫຸ້ນຄັ້ງທີ 1 ປະຈຳປີ 2025 ແມ່ນໄດ້ຈັດຂຶ້ນໃນວັນທີ 31 ມີນາ 2025 ເຊິ່ງໃນໜັງສືເຊີນປະຊຸມໄດ້ມີການເປີດເຜີຍວາລະ ແລະ ເອກະສານຄະຕິກອງປະຊຸມໃນເວັບໄຊ. ດັ່ງນັ້ນ, ກ່ຽວກັບວາລະ 1, 2, 3 ແລະ 4 ແມ່ນໄດ້ຈັດຕັ້ງປະຕິບັດຕາມການເຫັນດີຂອງກອງປະຊຸມວິສາມັນຜູ້ຖືຫຸ້ນຄັ້ງທີ 1 2025. ກອງປະຊຸມຜູ້ຖືຫຸ້ນຄັ້ງຜ່ານມາ ແມ່ນລາຍງານໃຫ້ຜູ້ຖືຫຸ້ນຮັບຊາບເທົ່ານັ້ນ, ໂດຍວາລະນີ້ແມ່ນບໍ່ມີການລົງຄະແນນສຽງ. ຕໍ່ໄປ, ຂ້າພະເຈົ້າຂໍສືບຕໍ່ດຳເນີນກອງປະຊຸມໃນວາລະທີ 2.